ເອົາ ເພື່ອການເສຍເວລາໃຫ້ທ່ານ ຂໍເອົາທຳມະອັນເປັນຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ມາຊີ້ແຈງສະແດງສູ່ຟັງ ຮຽກວ່າ ທິດຖະທຳມິກະຖະປະໂຫຍດ ປະໂຫຍດໃນປັດຈຸບັນ ຄືເຮັດແລ້ວໄດ້ຜົນທັນທີ ບໍ່ຕ້ອງລໍຮອດຊາດໜ້າ ໄດ້ຜົນໃນປັດຈຸບັນ ໃຫ້ຜົນໃນປັດຈຸບັນ ເຫັນຜົນທັນຕາເນາະ. ມີຢູ່ສີ່ຢ່າງ ພະພຸດທະເຈົ້າສະແດງໄວ້. ໜຶ່ງ ອຸດຖານະສຳປະທາ ໃຫ້ເຖິງພ້ອມດ້ວຍຄວາມດຸໝັ່ນ ດຸໝັ່ນຂັນແຂງ ໃນການສະແຫວງຫາຊັບມາໃຊ້ຈ່າຍ ຕື່ນເດິກລຸກເຊົ້າ ໜັກເອົາເບົາສູ້ນະ ທົນແດດທົນຝົນ ທົນໜາວທົນຮ້ອນ. ຍິ່ງຍາດໂຍມແຮ່ງເປັນຜູ້ມີກິດຫຼາຍ ມີງານຫຼາຍ ມີຄວາມຮັບຜິດຊອບຫຼາຍ ໃນຄອບໃນຄົວ ຜົວເມຍລູກເຕົ້າ ທຸລະກິດການງານກໍຕ້ອງຂະຫຍັນເປັນພິເສດໃນການສະແຫວງຫາຊັບ. ນີ້ ຕ້ອງເອົາຄວາມຂະຫຍັນໝັ່ນພຽນ ດຸໝັ່ນຂະຫຍັນພຽນມາກ່ອນ. ນີ້ ດຸໝັ່ນໃນການສະແຫວງຫາໃນທາງທີ່ຊອບ ໃນທາງທີ່ຖືກ. ບໍ່ແມ່ນດຸໝັ່ນໄປຫາຫຼິ້ນໄພ້ ດຸໝັ່ນໄປຫາກິນເຫຼົ້າ ດຸໝັ່ນໄປຫາຂີ້ລັກ ບໍ່ແມ່ນເດ້. ດຸໝັ່ນໃນທາງທີ່ດີ ເຮັດປະກອບການງານໃນທາງສຸຈະລິດ. ນີ້ ອັນນີ້ດຸໝັ່ນກໍຕ້ອງໝັ່ນເປັນພິເສດນີ້ແຫຼະ ມັນຈັ່ງຊິມີຢູ່ມີກິນເນາະ ໃນການປະກອບການງານ ສຳມາອາຊີບທຸກຢ່າງ. ສອງ ອາຣັກຂະສຳປະທາ ຄືວ່າໄດ້ມາແລ້ວຮັກສາໃຫ້ດີ ເຖິງພ້ອມດ້ວຍການຮັກສາ ຮັກສາຊັບສົມບັດເງິນຄຳເຂົ້າຂອງທີ່ເຮົາໄດ້ມາໄວ້ໃຫ້ດີ ບໍ່ໃຫ້ມັນຕົກເຮ່ຍເສຍຫາຍ ໃຫ້ພົ້ນຈາກອັກຄີໄພ ໄຟໄໝ້ ພົ້ນຈາກອຸດຕະກະໄພ ໄພນ້ຳຖ້ວມ ພົ້ນຈາກໂຈລະໄພ ໄພຄືໂຈນ ຂີ້ລັກງັດແງະເອົາໄປ ເກັບໄວ້ທີ່ມັນປອດໄພແໜ້ນໜາ ຫຼືຝາກທະນາຄານ ໃສ່ຕູ້ເຊັບຕູ້ຫຍັງມັນແໜ້ນໆໜາໆໄວ້ ໃຫ້ເຂົາເອົາຍາກ ທຳນອງນັ້ນ ເກັບໄວ້ໃຫ້ປອດໄພຈາກໂຈລະໄພ ລາຊະໄພ ໄພຈາກພະລາຊາ ຫຼືໄພຈາກລັດຫຼວງຍຶດເອົາໄປ. ອັນນີ້ຄັນເຮົາບໍ່ເຮັດຜິດກົດໝາຍ ເພິ່ນກໍບໍ່ຍຶດໄປແລ້ວ ວ່າຊັ້ນຊະ. ນີ້ ອັນນີ້ໃຫ້ມັນປອດໄພໃນວັດຖຸເຂົ້າຂອງເງິນຄຳທີ່ເຮົາໄດ້ມາ ຮັກສາໄວ້ໃຫ້ດີ ບໍ່ໃຫ້ມັນຕົກເຮ່ຍເສຍຫາຍ ຈາກໄພຕ່າງໆ ດັ່ງທີ່ກ່າວມາແລ້ວ. ສາມ ກັນລະຍານະມິດຕະຕາ ຄົບຫາສະມາຄົມກັບຄົນດີ ເປັນມິດສະຫາຍ ເປັນເພື່ອນ ເປັນຝູງ ເປັນພີ່ເປັນນ້ອງກໍຕາມ ຜູ້ນ້ອຍຜູ້ໃຫຍ່ ຄົນສະເໝີກັນ ທີ່ຄົບຫາໄປມາຫາສູ່ຄ້າຂາຍງາຍມື ຮ່ວມການຮ່ວມງານ ໃຫ້ຄົບຫາສະມາຄົມກັບຄົນດີ ຄົນໃດ ຄົນມີສິນມີທຳ ຄົນບໍ່ຕິດອະບາຍະມຸກ ອັນນີ້ເປັນຕົ້ນນະ. ຄັນຄົນບໍ່ດີ ມັນກໍຊິພາເຮົາເສຍຊັບເສຍເງິນ ໂດຍສະເພາະພວກຕິດຫຼິ້ນກິນ ທ່ຽວເຕເຮຮາ ໃຊ້ຈ່າຍຟຸມເຟືອຍ ມັນກໍຊິຊວນເຮົາໄປຫຼິ້ນ ໄປເສຍເງິນເສຍຊັບ ຊວນໄປຫາຫຼິ້ນການພະນັນ ໄປທ່ຽວກາງຄືນ ໄປຫາກິນເຫຼົ້າເມົາຢາ ທ່ຽວເບິ່ງການຫຼິ້ນຕ່າງໆນະ. ອັນນັ້ນມັນເປັນຊ່ອງທາງທີ່ຈະພາໃຫ້ເສຍຊັບ ຄັນຄົນບໍ່ດີນະ. ຈັ່ງຊັ້ນເພິ່ນຢາກໃຫ້ຄົບຄົນດີ ມີສິນມີທຳ ບໍ່ຕິດອະບາຍະມຸກຕ່າງໆ ໄດ໋. ນີ້ສຳຄັນເດ້ ມິດນີ້ເດ້ ພະພຸດທະເຈົ້າໃນມຸງຄຸນລະສູດກໍຂຶ້ນຂໍ້ໜຶ່ງໂລດ ອະເສວະນາຈະພາລານັງ ການບໍ່ຄົບຄົນພານ ເຫັນບໍ່? ບັນທິຕານັນຈະເສວະນາ ຄົບກັບບັນດິດ ຄົບຫາສະມາຄົມກັບຄົນດີ ຄົນດີມັນກໍຊິພາເຮົາເຮັດດີ ພາໃຫ້ເຮົາເວົ້າດີ ພາໃຫ້ເຮົາຄິດດີ ຄົນດີນີ້ພາໃຫ້ຄິດດີ ເວົ້າດີ ທຳດີ. ຄົນຊົ່ວມັນກໍພາໃຫ້ຄິດຊົ່ວ ເວົ້າຊົ່ວ ເຮັດຊົ່ວ ມັນຊິພາໃຫ້ເຮົາເສຍຊັບສິນເງິນຄຳ ໜ້າທີ່ການງານນະ. ນີ້ເຮົາກໍຄົບຫາສະມາຄົມກັບຄົນດີ ຄ ຂໍ້ສຸດທ້າຍ ຮູ້ຈັກປະມານໃນການໃຊ້ຈ່າຍ ສະມະຊີວິຕາ ການກິນການໃຊ້ເຮົານັ້ນ ຮູ້ຈັກປະຢັດມັດທະຍັດ ບໍ່ໃຊ້ເກີນລາຍໄດ້ຂອງຕົນເອງ, ລາຍໄດ້ຕ້ອງຖ້ວມລາຍຈ່າຍສະເໝີ, ຢ່າໃຫ້ລາຍຈ່າຍຖ້ວມລາຍໄດ້ ເກີນລາຍໄດ້. ເພິ່ນວ່າ ມີເກີນໃຊ້ ແຕ່ຢ່າໃຊ້ເກີນມີ. ຢາກເປັນຄົນຮັ່ງມີ ຢ່າເປັນຄົນດີແຕ່ຈ່າຍ. ເຫັນບໍ່? ມີເກີນໃຊ້ ແຕ່ຢ່າໃຊ້ເກີນມີ. ຢາກເປັນຄົນຮັ່ງມີ ຢ່າເປັນຄົນດີແຕ່ຈ່າຍ. ບາງເທື່ອກິນບໍ່ໄດ້ຄິດຫຍັງ ໃຊ້ຈ່າຍໄປ ບໍ່ໄດ້ເບິ່ງລາຍໄດ້ລາຍຮັບ ບໍ່ຄວາມສາມາດໃນການສະແຫວງຫາຂອງຕົນເອງ. ໂຕຫາໄດ້ສ່ຳນີ້ ໄປຢາກກິນຄືເສດຖີນີ້ ໂອ້ຍ ມັນກໍທຸກແລ້ວນະ. ກິນລາຄາແພງໆ ໄປຕິດໄປນະ ເປັນໜີ້ເປັນສິນມາກິນ ລັກສະນະນັ້ນ ເອີ້ນວ່າຫຼິ້ນກິນຟຸມເຟືອຍ. ຄວາມຈິງມັນກໍບໍ່ໄດ້ເປືອງປານໃດ ຄັນເຮົາບໍ່ເຫັນແກ່ກິນແກ່ຫຼິ້ນ ບໍ່ເຫັນແກ່ກຽດແກ່ສັກສີຫຼາຍ. ຄັນກິນເພື່ອກິນ ກິນເພື່ອຢູ່ ມັນບໍ່ມີບັນຫາ. ຄັນກິນເພື່ອຫຼິ້ນ ກິນເພື່ອກຽດ ໂອ້ຍ ທຸກແນ່ນອນນະ. ຄັນກິນເພື່ອຄວາມເປັນໄປຂອງອັດຕະພາບຮ່າງກາຍ ພໍຫຼໍ່ລ້ຽງໃຫ້ເປັນໄປ ມັນບໍ່ໄດ້ລຳບາກ. ຄົນເຮົານັ້ນ ກິນເຂົ້າອີ່ມທ້ອງຢູ່ໄດ້ແລ້ວ. ກິນກັບປົ່ນກັບແຈ່ວກັບ ຊິເອີ້ນວ່າ ເຖິງລາຄາມັນບໍ່ຫຼາຍ ແຕ່ມັນມີຄຸນຄ່າທາງໂພຊະນາການ ມັນກໍພໍຢູ່ໄດ້ນະ. ພໍ່ແມ່ເຮົາແຕ່ກີ້ເພິ່ນບໍ່ໄດ້ລ້ຽງຍາກປານໃດເດ້ ຈ້ຳປາແດກກໍແລ້ວ ກັບຜັກນະ ຈ້ຳປົ່ນກິນປົ່ນກິນແຈ່ວກໍຄືໃຫຍ່ຢູ່ເດ້ ອາຍຸຍືນປະໂທນະ. ປັ້ນເຂົ້າຈີ່ໂຮຍເກືອກໍຍັງແລ້ວ ແຕ່ກີ້ມັນບໍ່ມີຫຍັງກິນກໍໄດ້. ໂອ້ ຄັນແມ່ນກິນງ່າຍໆ ສະບາຍໆ ກິນພໍຢູ່ໄດ້ນະ ຄືອັນນີ້ງ່າຍໄດ໋ ແມ່ອອກ ອັນນີ້ເດ້ ພໍຢູ່ໄດ້ ມັນກໍປະຢັດ ອັນນີ້ເດ້. ໂອ້ ອາດຕະມາໄປເບິ່ງເຂົາເຈົ້າກິນນະນະ ເຂົາເຈົ້າໄປກິນໃນອາຫານໃນໂຕະນະ ໃນຮ້ານອາຫານນະ ຄົນສອງສາມຄົນໂລດ ປາດ ອາຫານບັກຫຼາຍໆຢູ່ເຕັມໂຕະ ສັ່ງພຽງກະດອກກະເດຍນະ ເປືອງ ກິນກໍບໍ່ໝົດນະນະ ຫາກປາດ ລະເປັນລ້ານໃນໂຕະພຸ້ນນະ ສອງສາມຄົນກິນ ຫຼາຍແສນເດ້ ຍົກຕົວຢ່າງຈັ່ງຊີ້. ມັນກໍຂອງເປືອງນະ ແຕ່ເຮັດບຸນກໍຄືກັນ ແມ່ອອກຊິເວົ້າໃຫ້ຟັງລະຄືກັນ. ບາງເທື່ອເຮົາກໍຢາກໄດ້ບຸນຫຼາຍຫັ້ນແຫຼະ ໂຕອົງລະພາ ພາໜຶ່ງເປັນ 10 20 ຖ້ວຍ ຈົນບໍ່ມີບ່ອນຊິໃສ່ ວາງໄວ້ທາງລຸ່ມອີກຕ່າງຫາກ. ທີ່ຈິງເຮັດງ່າຍໆກໍດີແດ່ເດີ ແມ່ອອກເດີ ສອງສາມເຍືອງນີ້ນະ ຄືເຮົາກິນຢູ່ໃນເຮືອນນັ້ນແຫຼະນະ. ສັນໄດ້ດີດ້ວຍເນາະ ຕົ້ມຢ່າງໜຶ່ງ ປົ່ນແດ່ ຜັກແດ່ ສ່ຳນີ້ນະ ຂອງຫວານ ໝາກໄມ້ຈັກໜ່ອຍ ຢ່າ ກໍປະຢັດດ້ວຍ ສັນ ບໍ່ຟຸມເຟືອຍຫຼາຍ. ເທື່ອໜ້າຈຶ່ງປ່ຽນແນວໃໝ່ ຫາກບໍ່ເອົາຫຼາຍແນວຫຼາຍ ວ່າແມ່ນຍາມໃດກໍຊິຂົນມາໃຫ້ສັນບາດດຽວ ສຸດທ້າຍຈົນບໍ່ແປ້ວ ຊິມາສັນໜ້ອຍເສຍຄູ ຊິໄປສັນຫຼາຍແນວໃດ ສັນແຕ່ລະອັນແຕ່ລະຫຍິບກໍອີ່ມແລ້ວ ອັນນັ້ນນະ ລັກສະນະນັ້ນ. ຈັ່ງຊັ້ນ ອັນນີ້ກໍຄືກັນເນາະ ແມ້ແຕ່ເຮັດບຸນກໍຄືກັນ ກໍຕ້ອງປະຢັດດ້ວຍນະ. ອັນພໍສັນ ພໍສັນວ່າຊະ ຄັນເຮົາຢາກມັກເນື້ອໃໝ່ກໍເທື່ອໜ້າຈະເອົາແນວໃໝ່ ບໍ່ໝາຍຄວາມວ່າກໍຕ້ອງຂົນມາກິນບາດດຽວ ຂົນມາສັນບາດດຽວນະ. ອັນນີ້ແຫຼະເຮົາຊິເຫັນໄດ້ ຮູ້ຈັກປະຢັດມັດທະຍັດເດີ. ຫຼັກການໃຊ້ຊັບ ພະພຸດທະເຈົ້າເພິ່ນບອກໄວ້ ຄືງ່າຍໆນີ້ ໜຶ່ງສ່ວນ ເອົາລ້ຽງຕົນເອງ ລ້ຽງຄອບຄົວ ໜຶ່ງສ່ວນເດ້ ລ້ຽງຕົນເອງ ບຸດພັນລະຍາ ຄົນໃຊ້ກຳມະກອນ ຊິແບ່ງຫຼາຍແບ່ງໜ້ອຍກໍໄດ້ ກໍຢ່າ ໃຫ້ໄດ້ໜຶ່ງສ່ວນ. ສອງສ່ວນເອົາໄປລົງທຶນ ນີ້ ມັນຫຼາຍ ລົງທຶນເຮັດຫຍັງ ບໍ່ຕ້ອງໃຊ້ຫຼາຍ ລົງທຶນນະ ລົງທຶນຄ້າຂາຍ ລົງທຶນເຮັດຫຍັງ ປະກອບການທຸລະກິດອັນໃດກໍຕາມ ແມ້ແຕ່ເຮັດໄຮ່ເຮັດນາກໍໄດ້ລົງທຶນແລ້ວຄູ່ມື້ນີ້ ແນ່ ສອງສ່ວນ. ໜຶ່ງສ່ວນ ເກັບໄວ້ປ້ອງກັນໄພ. ຢ່າລືມສ່ວນສຸດທ້າຍນີ້ ໜ້ອຍກໍຕາມ ຫຼາຍກໍຢ່າ ຕ້ອງໄດ້ໃຫ້ເກັບ ໄດ້ອອມ. ບັນຫາມີໄພພິບັດເກີດເຈັບເປັນ ອຸບັດຕິເຫດ ເພດໄພ ຫຼືແມ້ແຕ່ເສຍຊີວິດ ກໍໄດ້ເງິນສ່ວນເກັບນີ້ໄວ້ແກ້ໄຂ ຫຼືວ່າທຶນຮອນມັນບົດມັນບາງ ເອົາຕົວນີ້ໄປຖົມ ໄປເລີ່ມຕົ້ນໃໝ່ ເພາະມີເງິນເກັບໄວ້. ຢ່າງທ່ານເຄີຍໄປເທດເຮືອນໜຶ່ງ ລາວມົນຂຶ້ນເຮືອນປີໃໝ່ ເທດໄປຮອດຕອນນີ້ ໂອ້ຍ ລາວຮ້ອງໂກ້ແລ້ວ ເຈົ້າຂອງເຮືອນເພິ່ນນະ ຂ້ານ້ອຍລະຜິດແລ້ວ ລາວວ່າ ຂໍ້ນີ້ ຢ່າທ່ານເອີຍ ເພິ່ນວ່າ ຊັກໜ້າບໍ່ເຖິງຫຼັງເລີຍ ເພິ່ນວ່າ. ມັນແມ່ນຫຍັງແດ່ ລາວເອົາປຶ້ມມາຂໍຈົດ. ຂໍ້ໜຶ່ງໄດ້ລ້ຽງຕົນເອງ ບຸດພັນລະຍາ. ຂໍ້ສອງນະ ອັນນ່າ ເອົາໄປລົງທຶນ. ຂໍ້ສາມບໍ່ມີ ລາວວ່າ ບໍ່ມີເງິນເກັບເລີຍ ລາວວ່າ ຫາກິນໄປເບິດ ຫາໃໝ່ ລາວວ່າ ໂອ້ຍ ມັນຜິດແລ້ວ ອັນນີ້ ລາວວ່າ. ແນ່ ເຫັນບໍ່? ໂອ້ ລາວວ່າ ຮ້ອງໂກກໂລດ. ເຮີ້ຍ ລາວວ່າ ຜິດແລ້ວ ຜິດແລ້ວ ລາວວ່າ ຂ້ານ້ອຍຂໍ້ທີສາມນີ້ບໍ່ມີ ລາວວ່າ ບໍ່ໄດ້ ລາວວ່າ ບໍ່ມີເງິນເກັບ. ນັ້ນໆ ເຫັນບໍ່? ໜຶ່ງສ່ວນລ້ຽງຕົນເອງ ບຸດພັນລະຍາ, ສອງສ່ວນເອົາໄປລົງທຶນ, ໜຶ່ງສ່ວນປ້ອງກັນໄພ. ນີ້ເຮົາຈະເບິ່ງຄົນຈີນ ຄົນຫວຽດ ເຂົາເຈົ້າເຮັດອັນນີ້ໄດ້ດີ ເຂົາເຈົ້າເຮັດອັນນີ້ໄດ້ດີນະ. ເຂົາຈະມີກະປຸກ ມີອອມສິນ ມີນັ້ນມີນີ້ເກັບໄວ້. ບາງຄົນເກັບແຕ່ນ້ອຍຈົນເຖົ້າ ເຊັ່ນລູກເຊັ່ນຫຼານຈຶ່ງເປັນທຸລະກິດ ເອົາທຶນຮອນໃຫ້ລູກໃຫ້ຫຼານ. ຕົວເອງແຕ່ຂີ່ລົດຖີບຢູ່ ແຕ່ປັ່ນຫາບເຂົ້າປຸ້ນຂາຍ ຢອດກະປຸກ ຈົນໃຫ້ລູກໃຫ້ຫຼານເປີດທຸລະກິດລວຍນຳຫຼັງ. ເຈົ້າຂອງຍັງຂີ່ລົດຈັກບໍ່ເປັນຢູ່ ລາວຂີ່ແຕ່ລົດຖີບແຕ່ກີ້. ແມ່ເຖົ້າຜູ້ໜຶ່ງ ລາວເປັນຄົນຈີນ ມາອຸປະຖາກຍາທ່ານນີ້ ຄືບໍ່ຂີ່ລົດຈັກແມ່ຍ່າ? ຈັກແມ່ເຖົ້າ ແມ່ເຖົ້ານະ ຄົນເຊື້ອສາຍຈີນຢູ່ຂ້າງເຮືອນທ່າເມືອງນີ້ ຂີ່ລົດຖີບໃສ່ກະຕ່າຫ້ອຍລົດມານະ ຈັກແມ່ເຖົ້າອີ່ຫຍັງແຫຼະ. ຂີ່ບໍ່ເປັນ ຢ້ານລົ້ມ ລາວວ່າ ແມ່ບໍ່ເຄີຍຂີ່ ລາວ ແມ່ຂີ່ແຕ່ລົດຖີບ. ອ້າວ ລູກຫຼານມາສົ່ງ ເຂົາກໍໄປວຽກເຂົາ ລາວວ່າ ພໍຂີ່ໄດ້ກໍຂີ່ໄປເອງ ລາວວ່າ. ລູກເປັນເປີດບໍລິສັດ ດຽວນີ້ນະ ຂາຍສີຂາຍຫຍັງ ນັ້ນ ເປັນຕຶກເປັນຮ້ານ. ໂອ້ຍ ລວບລວມເກັບຫອມລອມລິບແຕ່ນ້ອຍຈົນເຖົ້າ ຕົກເຊັ່ນລູກເຊັ່ນຫຼານນີ້ລ່ຳລວຍ. ອັນນັ້ນນະຄືເກັບອອມ ເອີ້ນວ່າອົດອອມ. ນີ້ໆໆ ມັນມີສ່ວນທີ່ເກັບທີ່ເຫຼືອນະ ບັດເປັນຈົນວ່າໄດ້ສະບາຍໃນຕອນເຖົ້າ ແຕ່ຕອນຍັງໜຸ່ມນີ້ ໂອ້ຍ ທຸກ ຫາຢູ່ຫາກິນ ແຕ່ກໍປະຢັດມັດທະຍັດ ກໍພໍໄປພໍມາ. ນີ້ເດີ ສຳຄັນໄດ໋ນີ້ນະ. ຄືຄູ່ມື້ນີ້ມັນຍຸກເສດຖະກິດເງິນເຟີ້ ສິນຄ້າລາຄາແພງ ເຮົາກໍຫາເລືອກກິນໃຫ້ມັນຖືກ ອາຫານບ້ານນອກຄອກນາ ຜັກຫຍ້າຕາມພາສາບ້ານເຮົາ ມັນກໍບໍ່ແພງເກີນໄປດອກນະ. ກໍໄປຫາກິນອາຫານຝຣັ່ງຕ່າງຊາດ ອາຫານໃນຫ້າງໃນຮ້ານກໍແພງແລ້ວນະ. ອັນນີ້ເຮົາກໍເບິ່ງເອົາ ມັນພໍໄປເລືອກໄດ້ຢູ່ນະ. ອັນນັ້ນເຮົາຊິເຫັນໄດ້ ໃຫ້ມີຮູ້ຈັກປະມານໃນການໃຊ້ຈ່າຍ. ຕ້ອງພາວະນາວ່າ ຮູ້ເລົ່າຄຳນີ້ໄວ້ດີໆວ່າ ລາຍໄດ້ຕ້ອງຖ້ວມລາຍຈ່າຍສະເໝີ. ໂຕນີ້ຕ້ອງເລົ່າໄວ້ຫຼາຍໆ ລາຍໄດ້ຕ້ອງຖ້ວມລາຍຈ່າຍສະເໝີ ຢ່າໃຫ້ລາຍຈ່າຍເກີນລາຍໄດ້. ທຸກແນ່ນອນ ເດ້ ໜ້າຈັ່ງຊັ້ນ. ເອົາສີ່ຂໍ້ ຈື່ງ່າຍໆ ໜຶ່ງ ດູໝັ່ນສະແຫວງຫາ, ສອງ ໄດ້ມາຮັກສາໃຫ້ດີ, ສາມ ມີກັນລະຍານະມິດ ມີມິດທີ່ດີ ເພື່ອນທີ່ດີ, ສີ່ ຮູ້ຈັກປະມານໃນການໃຊ້ຈ່າຍ, ບໍ່ຟຸມເຟືອຍເກີນໄປ, ບໍ່ຂີ້ຖີ່ຂີ້ໜຽວໂພດ. ມີເງິນຫຼາຍກໍກິນຄືຄົນຂີ້ທຸກນີ້ ໂອ້ຍ ກໍບໍ່ເຂົ້າທ່າອີກເນາະ. ປະຢັດເກີນໄປກໍບໍ່ໄດ້ເລື່ອງ ຈົນອັດຕະຄັດ ຈົນລຳບາກລູກເຕົ້າ ຄອບຄົວ ບໍ່ເປັນເດ້. ອັນນັ້ນກໍຮູ້ຈັກແບ່ງກິນແບ່ງໃຊ້ ແບ່ງເກັບໄວ້ ແບ່ງລົງທຶນໃຫ້ພໍດີພໍງາມເນາະ ຈັ່ງຊີ້ ຊີວິດກໍຊິດຳເນີນໄປໂດຍດີ. ນີ້ ຫຼັກທຳມັນກໍໄປປະຕິບັດໄດ້ ພໍອອກໄມ່ອອກ ອອກໄປກວດເບິ່ງ ເພາະເຮົາເຮັດໄດ້ຂໍ້ໃດ ອ່ອນຂໍ້ໃດ ໃດ ອັນນີ້ພວກເຮົານີ້ມັນເຮັດໄດ້ບາງຢ່າງ ເສຍບາງຢ່າງ ເພາະບໍ່ໄດ້ຫຼັກທຳໄປປະຕິບັດ ມັນບໍ່ຄົບ. ເໝືອນເຮືອນ ທຳສີ່ຂໍ້ ເໝືອນເຮືອນສີ່ເສົາ ເໝືອນກົ້ນເສົາສີ່ອັນ. ຄັນອັນໃດໜຶ່ງມັນເຊ ຫຼືມັນບໍ່ຄົບ ເຮືອນກໍຢູ່ໄດ້ຍາກ. ຄັນຫຼັກທຳສາມຂໍ້ເໝືອນກົ້ນເສົາ ຫຼືຂາຄຽງສາມອັນ ຂາໜຶ່ງຫັກຕັ້ງໝໍ້ບໍ່ໄດ້. ທຳມະຄືກັນ ມັນເປັນເຫດປັດໄຈແກ່ກັນແລະກັນ ຕ້ອງປະຕິບັດໃຫ້ຄົບ ມັນຈັ່ງໄດ້ຜົນສົມບູນແບບ. ເໝືອນສິນຫ້ານີ້ ຮັກສາໄດ້ສີ່ຂໍ້ ເສຍຂໍ້ໜຶ່ງກໍມີແປ້ວມີແມງແຫຼະ ນັ້ນ. ເອົາ ຂໍ້ໜຶ່ງ ຂ້ານ້ອຍບໍ່ຂ້າສັດ ບໍ່ລັກຊັບ ບໍ່ຜິດໃນກາມ ບໍ່ເວົ້າຕົວະ ກິນເຫຼົ້າເມົາແປດແປດ ຫັ້ນ ເສຍແລ້ວເດ້ຫະ. ມັນກໍບໍ່ໄດ້. ເສຍເງິນເສຍຄຳ ເສຍສຸຂະພາບ ເກີດການທະເລາະວິວາດ ບໍ່ມີຄວາມລະອາຍ ເສຍໄປຫຼາຍໆຢ່າງ ເພາະສິນຂໍ້ດຽວຂາດ ມັນບໍ່ສົມບູນແບບ. ອັນນັ້ນໄດ໋ ຈັ່ງວ່າອັນນີ້ທຳມະຄືກັນ ເຮົາຕ້ອງສຶກສາ ແລະເອົາມາກວດສອບເບິ່ງຕົວເອງ ເຮົາເຮັດໄດ້ຂໍ້ໃດ ເຮົາຂາດຂໍ້ໃດ ເຮົາຍັງອ່ອນຂໍ້ໃດ. ສົມມຸດວ່າ ຄວາມໝັ່ນດຸໝັ່ນກະຫັນຫາກະມີແລ້ວ ໄດ້ມາຮັກສາໄວ້ໃຫ້ດີກໍພໍສົມຄວນ. ບັດມີແຕ່ໝູ່ຂີ້ເຫຼົ້າ ໝູ່ຂີ້ຢາ ມີແຕ່ໝູ່ກິນໝູ່ຫຼິ້ນ ໂອ້ຍ ເສຍຂໍ້ນີ້ເວີຍ. ຫຼືວ່າຂໍ້ສຸດທ້າຍ ໂອ້ຍ ກິນຟຸມເຟືອຍໂພດ ຫຼິ້ນໂພດ ກິນໂພດ ຈ່າຍໂພດ ນີ້ເສຍຂໍ້ສີ່ນີ້ເວີຍ. ກໍມາແກ້ຄືນບາດນີ້ນະ ແກ້ຄືນ. ແມ່ອອກເຄີຍໄປຫາອາດຕະມາຢູ່ວັດອົມມາ ຂ້ານ້ອຍດວງບໍ່ດີ ຫາເງິນຫາຄຳ ເກັບເງິນເກັບຄຳບໍ່ຢູ່ ເພິ່ນວ່າ. ອາດຕະມາກໍເລີຍຖາມ ໃຜລະເກັບນະ? ໃຜເປັນຜູ້ເກັບ? ເກັບເອງນີ້ແຫຼ້ວ. ມັນໄປຮົ່ວບ່ອນໃດ ເປັນຫຍັງມັນຈັ່ງບໍ່ຢູ່? ຕູ້ມີບໍ່? ມີ ຂ້ານ້ອຍ. ອ້າວ ເປັນຫຍັງມັນບໍ່ຢູ່ນະ? ມັນບໍ່ແມ່ນເປັນນຳດວງ ແມ່ອອກນະໄປເກັບ. ບໍ່ແມ່ນມີຮູຮົ່ວບໍ່? ອາດຕະມາຖາມ. ແມ່ນຫຍັງຮູຮົ່ວ ຍາທ່ານ? ຫຼິ້ນຢູ່ບໍ່ໄພ້ ໂຍ ຄັນເຈີຂາຄູ່ກໍເອົາແດ່ແຫຼະ ເພິ່ນວ່າ. ຫັ້ນ ນີ້ ຮູໜຶ່ງຕົວະ. ຊື້ເລກຊື້ຢູ່ບໍ່? ໂອ້ຍ ຊື້ຢູ່ ຫາກບໍ່ຖືກບໍ່? ບໍ່. ງວດຫວ່າງແລ້ວນີ້ກໍເບິດເປັນພັນ ພັນບາດພຸ້ນເດ້. ນັ້ນກໍຮູໜຶ່ງຕົວະ. ພໍ່ອອກກິນເຫຼົ້າກິນເບຍຢູ່ບໍ່? ໂອ້ຍ ຊຸມກັນຕະຫຼອດ. ອັນນັ້ນກໍຮູໜຶ່ງ. ໄປອັດຮູຊຸມນັ້ນ ມັນຢູ່ໂລດເງິນນັ້ນ. ເວົ້າແລ້ວມັນກໍຮູ້ແນ່ ແຕ່ວ່າມັນຊິເປັນນຳດວງ ເໝືອນເຈົ້ານະ ເຮັດດວງເຈົ້າບໍ່ດີ ມັນເປັນນຳດວງ. ຫາເງິນໄດ້ຢູ່ ແຕ່ວ່າເຈົ້າເອງບໍ່ຮັກສາ ຫຼິ້ນກິນຟຸມເຟືອຍ ຈ່າຍບໍ່ຈັກປະມານໃນການໃຊ້ການຈ່າຍ ໃຊ້ໃນທາງທີ່ບໍ່ເປັນປະໂຫຍດ. ນັ້ນ ຮູຮົ່ວມັນ ທ່ານວ່າ. ແມ່ອອກອັນໜຶ່ງໄປເຂົ້າກາຊິໂນ ຄົນໄທເດ້ ຜົວນາຍພັນ ຖືຄຸສັງຄະທານສີ່ໜ່ວຍໄປຫາຍາທ່ານ ໜູດວງໄມ່ດີຄ່ະ. ອ້າວ ຜົວລາຍງານ ອັນນັ້ນ ແຟນຜົມເສຍກາຊິໂນມາ ວ່າຊັ້ນ ມັກຫຼາຍ ວ່າຊັ້ນ. ໂອ້ຍ ໂຍມ ມັນບໍ່ແມ່ນເປັນນຳດວງບໍ່ດີ ໂຍມໄປຫາແຫຼ່ງອະບາຍະມຸກ ໄປຫາບ່ອນມັນເສຍເງິນ. ອັນແນວນີ້ຊິເອົາຄຸສີ່ໜ່ວຍນີ້ມາຖວາຍໃຫ້ແກ້ຊວຍບໍ່ໄດ້ດອກ. ຄັນໂຍມໄປຫາແຫຼ່ງມັນ ຄັນໂຍມບໍ່ໄປຫັ້ນ ມັນກໍບໍ່ຊວຍ ມັນກໍບໍ່ເສຍເງິນນະ. ເວົ້າໃຫ້ເພິ່ນຟັງ ນີ້ນັ້ນແຫຼະ. ນັ້ນເຫັນບໍ່? ມັນໄປບ່ອນບໍ່ດີ ໄປຫາແຫຼ່ງອະບາຍະມຸກ ໝູ່ບໍ່ດີ ໝູ່ຊວນໄປຫຼິ້ນ ໄປພາໃຫ້ເສຍເງິນເສຍຊັບ. ນີ້ລະວັງຫຼາຍໆເດີ. ເອົາ ຝາກໄວ້ເປັນຂໍ້ຄິດ ໃຫ້ພິນິດພິຈາລະນາ ນຳໄປປະຕິບັດໃນຊີວິດປະຈຳວັນ ມັນຈັ່ງເກີດໝາກເກີດຜົນ. ອັນນັ້ນແຫຼະ ຈຶ່ງເຮົາອາໄສສິນທຳຄຸ້ມຄອງເຮົາແບບນັ້ນ ເອົາໄປປະຕິບັດ ບໍ່ແມ່ນໄຫວ້ວອນເອົາ. ຄັນໄຫວ້ວອນເອົາລະດີໂລດໂຍມ ມັນກໍບໍ່ຍາກແຫຼະເນາະ ບໍ່ຕ້ອງເຮັດຫຍັງແຫຼະ. ຢາກກິນເຂົ້າກໍນັ່ງນົບເອົາ ມັນເຂົ້າປາກເອງ. ມັນຕ້ອງເຮັດອີ່ຫຼີ ປະຕິບັດອີ່ຫຼີ ມັນຈັ່ງໄດ້ເດ້. ໄປຫາໄຕ້ທູບ 20 ວັດ 100 ວັດກໍບໍ່ເຮັດ ຈ້າງກໍບໍ່ໄດ້. ຄັນມັນໄດ້ມັນກໍບໍ່ຍາກຫຍັງແຫຼະເນາະ ນັ່ງໆນອນໆ ນັ່ງໄຫວ້ເອົາແລ້ວກໍໄດ້ໂລດ. ມັນຕ້ອງໄດ້ເຮັດໄດ້ປະຕິບັດໄດ໋ເດີ ທຳມະພະພຸດທະເຈົ້ານະ ບໍ່ແມ່ນເພິ່ນໃຫ້ໄຫວ້ ໄຫວ້ວອນໃດ໋ ໃຫ້ເອົາໄປປະຕິບັດແທ້ໆ ໃນຊີວິດປະຈຳວັນອີ່ຫຼີ ມັນຈະເກີດປະໂຫຍດ. ສຶກສາທຳມະເອົາໄປປະຕິບັດ, ອັນໃດມັນບໍ່ດີກໍລະ, ອັນໃດມັນດີກໍເຮັດ ໃຫ້ມັນພອກພູນຄູນສ້າງຂຶ້ນມາໃນນັ້ນເດີ. ໃນທ້າຍທີ່ສຸດນີ້ ຂໍນ້ອມນຶກເອົາຄຸນພະພຸດ ພະທຳ ພະສົງ, ບຸນກຸສົນໃດທີ່ເຮົາໄດ້ສັ່ງສົມອົບຮົມໄວ້ ຈົ່ງເປັນປັດໄຈໃຫ້ເຮົາທັງຫຼາຍ ຈົ່ງຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ, ຈະເລີນໃນສິນໃນທຳຍິ່ງໆຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກ ຄືພະນິບພານເທີ້ນ.